ຜົມຮູ້ແລ້ວ ຜົມຮູ້ແລ້ວ ເປັນຫຍັງຜູ້ບ່າວໄທ ພໍ່ລຸງຄົນໄທນະ ຄືມັກສາວລາວ ຄືຫຼົງສາວລາວແທ້ ພີ່ນ້ອງເອີຍ. ສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງທຸກໆຄົນ ທັງຝັ່ງໄທຝັ່ງລາວ ພີ່ນ້ອງເອີຍ. ມື້ນີ້ມາພົບກັບຜົມ ກອງຫຼ້ານາງໂດນ ຄືເກົ່າເນາະ ພີ່ນ້ອງເນາະ. ພີ່ນ້ອງ ຜົມຮູ້ແລ້ວເນາະ ກໍຄືບ່າວໄທເປັນຫຍັງຄືມັກຫຼົງສາວລາວ ແລ້ວເປັນຫຍັງສາວລາວບາງຄົນນະ ຄືເອົາໂອກາດທີ່ບ່າວໄທນີ້ ເພິ່ນຮັກເພິ່ນແພງນີ້ ເພິ່ນຫຼົງນີ້ ສວຍໂອກາດ ບາງຄົນໂກງເອົາເງິນເພິ່ນ. ສ່ວນໜ້ອຍນະ ຄົນຊິສົມຫວັງເນາະ ພີ່ນ້ອງເນາະ ກັບບ່າວໄທເດ້ ພີ່ນ້ອງເອີຍ. ແລ້ວເປັນຫຍັງຜູ້ບ່າວໄທຄືມັກສາວລາວ ຄືມາມັກສາວລາວແທ້ ຄືມາຫຼົງສາວລາວແທ້? ເຫດນີ້ບໍ່ ພີ່ນ້ອງເອີຍ ນີ້ ຜູ້ບ່າວໄທຈຶ່ງຫຼົງສາວລາວ ຍ້ອນວ່າສາວລາວເຮັດຢູ່ຄົວກິນເປັນນີ້ບໍ່ເນາະ? ເຮັດແນວຢູ່ແນວຢາກເປັນ ເປັນແມ່ບ້ານແມ່ເຮືອນດີບໍ່ ພີ່ນ້ອງເອີຍ? ເພິ່ນປັດກວາດເຊັດຖູເປັນບໍ່? ເພິ່ນເຮັດແນວຢູ່ແນວກິນແຊບບໍ່ເນາະ? ເພິ່ນດຳໄຮ່ດຳນາເປັນ ເພິ່ນເຮັດວຽກເຮັດງານເປັນ ເພິ່ນບໍ່ຂີ້ກຽດບໍ່? ເພິ່ນບໍ່ຂີ້ຄ້ານບໍ່ເນາະ ພີ່ນ້ອງເນາະ? ບ່າວໄທເລີຍມັກ. ແລ້ວອີກຢ່າງໜຶ່ງທີ່ສຳຄັນທີ່ສຸດ ສາວລາວເປັນຄົນ ໃນຕາມຊົນນະບົດນີ້ ສາວລາວເປັນຄົນທີ່ໜ້າຮັກເດ້ພີ່ນ້ອງ ເວົ້າຕາມເປັນຄວາມເປັນຈິງ ທີ່ບ່າວໄທຫຼາຍໆຄົນເວົ້າສູ່ບ່າວກອງຟັງ ມີແຕ່ລຸ້ນພໍ່ລຸງພຸ້ນແຫຼະ ເວົ້າສູ່ບ່າວກອງຟັງ. ອັນນີ້ຄົນທີ່ເພິ່ນຫຼົງຮັກສາວລາວແຫຼະ ເພິ່ນບໍ່ສົມຫວັງໃນທີ່ເພິ່ນເວົ້າໃຫ້ບ່າວກອງຟັງນີ້ພີ່ນ້ອງ. ບ່າວກອງຊິບໍ່ມາເວົ້າອອກຊື່ລຽງນາມເພິ່ນເນາະ ເພາະວ່າເພິ່ນເສຍໄປແລ້ວພີ່ນ້ອງເອີຍ. ເພິ່ນເສຍໂອກາດໄປແລ້ວ ເສຍເງິນເສຍຄຳໄປແລ້ວຫັ້ນນະ. ຍ້ອນວ່າສາວລາວນີ້ເປັນຄົນຕາຮັກເນາະພີ່ນ້ອງເນາະ. ຖ້າວ່າພາສາໄທກະຄົນໜ້າລັກ ເປັນຄົນໜ້າລັກເນາະພີ່ນ້ອງເນາະ. ລາວເຮົາກໍຄົນໜ້າຮັກ ໜ້າຮັກອີ່ຫຼີນະ ຕາມຄົນຢູ່ຕາມຊົນນະບົດ ບັດເປັນຄົນຊື່ໆ ເປັນຄົນຊື່ໆ. ບາງທີພໍ່ລຸງບັດອາຫວັງຊ້ຳ ບາງເທື່ອຫວັງຊື່ ມາຫຼິ້ນມາທ່ຽວຊື່ໆ ແລ້ວກໍໄດ້ ແລ້ວກໍຈາກ ບາງເທື່ອຫັ້ນນະ ຫຼົງຮັກຫຼົງແພງປະມານນັ້ນ. ມັນມີແບບນັ້ນມາພີ່ນ້ອງ ສາວລາວເລີຍລະມັດລະວັງຫັ້ນນະ. ພີ່ນ້ອງກໍຕ້ອງມີສອງຝັ່ງຄືກັນ ຕ້ອງມີສອງແບ່ງ. ບາງຄົນກໍ ທາງບ່າວໄທກໍຄືບາງເທື່ອກໍເປັນອາຫວັງຊື່ໆເນາະ ຫວັງຢາກໄດ້ຊື່ໆ ຢາກເຊີຍຊົມສາວລາວ ເວົ້າຕາມຄວາມເປັນຈິງ ຢາກລອງຊົມເບິ່ງສາວລາວນີ້ເປັນແນວໃດເນາະ. ບັດຕານີ້ມັນເຄີຍມີແບບນັ້ນມາ ບັດຕານີ້ພີ່ນ້ອງ ມັນເຄີຍມີແບບນັ້ນມາ ບັດຕານີ້ ສາວລາວເຫັນວ່າລຸ້ນເອື້ອຍ ລຸ້ນພີ່ ມີຕົວຢ່າງແບບນີ້ ໂອ້ ຖ້າວ່າສາວໄທ ແມ່ນບ່າວໄທມາມັກນີ້ ເຮັດແນວໃດເນາະ ບັດຕານີ້. ເບິ່ງ ລາວເຄີຍເຮັດຄົນບ້ານຂ້ອຍ ຂ້ອຍຊິລອງຕົວະລາວເບິ່ງ. ບາງເທື່ອລາວແຊັດມາ ລາວຕິດຕໍ່ມາ ສົມມຸດຮູ້ຈັກກັນນະ ສ່ວນມາກຈະຕິດຕໍ່ກັນທາງ ເຂົາເອີ້ນແຊັດຫາກັນຫັ້ນນະພີ່ນ້ອງເອີຍ. ຖ້າຕິດຕໍ່ກໍໄດ້ ຖ້າວ່າເຫັນກັນ ແພງກັນກໍໄດ້ ປິ້ງກັນຫັ້ນນະ. ແລ້ວກໍຕິດຕໍ່ກັນທາງນັ້ນ ບາງເທື່ອກໍ ບ່າວໄທກໍ ຖ້າວ່າໄດ້ພູດຄຸຍກັບສາວລາວ ກໍຫຼົງໃນຄວາມໜ້າຮັກຂອງສາວລາວ ຄວາມຊື່ໆ ຄວາມຊື່ໆ ການເວົ້າການຈາ ຖາມຂ່າວຖາມຄາວກັນຫັ້ນນະ. ແລ້ວບັດຕານີ້ ຍາມມື້ໜ້າມື້ໃນມາ ຊີວິດເໝືອນມັນຈະກົມກືນແລ້ວ ກົມກືນແລ້ວ ມັນກໍຊິມີແຜນອອກມາເດ້ ບັດຕານີ້ ລາງເທື່ອຫັ້ນນະພີ່ນ້ອງ. ຄົນທີ່ບໍ່ສົມຫວັງເດ້ ຄົນທີ່ເຂົາຊິຫຼອກບ່າວໄທແຫຼະເດ້ນີ້ ຂັ້ນຕອນເຂົາຊິຫຼອກບ່າວໄທແຫຼະເດ້. ບັດຕານີ້ເຂົາກໍຊິເວົ້າ ໂອ້ຍ ພໍ່ເອີຍ ນ້ອງບໍ່ມີເນັດນີ້ ບັດເບິດນີ້ ພໍ່ເຕີມໃຫ້ໜູໄດ້ບໍ່ຫັ້ນນະ. ມັນຈະມີແບບນີ້ ໂອ້ຍ ບ່າວເພິ່ນດີໃຈແລ້ວບັດຕານີ້ ເພິ່ນເອີ້ນພໍ່ເອີ້ນປ້າ ດີໃຈແລ້ວບັດຕານີ້ ເຂົາເວົ້ານົວຫົວມ່ວນນຳຫັ້ນນະ ປຶ້ມແລ້ວ ເຕີມໃຫ້ເຂົາ ໂອນໃຫ້ເຂົາ ລາງເທື່ອນະ ມີຫຼາຍແບບນີ້ແຫຼະພີ່ນ້ອງ. ແຕ່ຄົນທີ່ສົມຫວັງຫາມີຫຼາຍຄືກັນເນາະພີ່ນ້ອງເນາະ ແຕ່ໃຜຊິສົມຫວັງກະ ມັນເພື່ອຊິຜ່ານໄດ້ຫັ້ນນະພີ່ນ້ອງ ສົມຫວັງກະມັນມີອຸປະສັກຫຼາຍຢ່າງຫຼາຍແນວ ຖ້າວ່າຊິມາຢູ່ມາຄອງຮັກກັນເນາະ ຊິມາຄອງຮັກກັນຢູ່ລາວ ຫຼື ຢູ່ໄທ ເພາະວ່າມັນມີພົມແດນທີ່ກັ້ນເນາະພີ່ນ້ອງເນາະ ແລະກະການໄປການມາມັນຕ້ອງ ໃຊ້ຄ່າໃຊ້ຈ່າຍ ມີໜັງສອກໜັງສື ຜ່ານດອກຜ່ານແດນເຂົ້າມາ. ຖ້າວ່າສາວໄທ ເອີຍ ມັນບ່າວໄທຈະມາຫາສາວລາວນີ້ ກໍຕ້ອງມີຄ່າໃຊ້ຈ່າຍ ຜ່ານດອກຜ່ານແດນ. ຖ້າວ່າມາຢູ່ ກໍຕ້ອງມີຄ່າພັກເຊົາ. ຖ້າວ່າສາວລາວໄປພຸ້ນເນາະ ກໍມີຄ່າຜ່ານດອກຜ່ານແດນ ໜັງສືເດີນທາງ ຄ່າຢູ່ຄ່າກິນ. ທາງນີ້ບັດບໍ່ມີເງິນ ບໍ່ມີຕົ້ນທຶນ ສົມມຸດເປັນຝ່າຍຍິງຫັ້ນນະພີ່ນ້ອງ ມັນຈະເປັນລັກສະນະແບບນີ້ເດ້. ຫຼາຍໆຄົນ ຄົນທີ່ຮັກ ຄົນທີ່ແພງກໍຫຼາຍຄືກັນ. ຍ້ອນຫຍັງບ່າວໄທຄືຮັກສາວລາວ ແລະກໍຫຼົງສາວລາວ? ຍ້ອນວ່າຄວາມຊື່ ແລະກໍຄວາມເປັນຕາຮັກຂອງຄົນລາວນີ້ແຫຼະພີ່ນ້ອງ ຂອງສາວລາວນີ້. ເພາະວ່າຄົນລາວເຮົາມັນບໍ່ມີພິດມີໄພຫັ້ນນະ. ຄວາມເຂົ້າໃຈຂອງຄົນໄທ ຂອງບ່າວໄທເພິ່ນຈະມີແບບນີ້ພີ່ນ້ອງເອີຍ. ແມ່ນບໍ່ພີ່ນ້ອງ? ບ່າວກ້ອງວ່າຖືກບໍ່? ມີຫຼາຍໆຄົນທີ່ເຂົ້າໃຈແບບນີ້ເນາະ. ແຕ່ວ່າຄວາມເປັນຈິງຕາມສະໄໝ ແຕ່ວ່າຢູ່ແຕ່ກ່ອນແຕ່ກີ້ກໍຄືແມ່ນຢູ່ດອກພີ່ນ້ອງ ຄວາມຫຼົບຫຼີກຫຼ່ຽມມັນບໍ່ຄ່ອຍມີ. ຊຸມື້ນີ້ມັນຫຼ່ຽມຫຼາຍ ມັນມີການນຳເຂົ້າຫຼາຍໆຢ່າງເນາະ ເຮົາໄດ້ຮຽນຮູ້ ໄດ້ເຫັນເປັນຕົວຢ່າງ ໄດ້ເຫັນກົນລະຍຸດ. ສົມມຸດເນາະ ເຮົາບໍ່ມີເງິນມີຄຳ ສົມມຸດນະ ສົມມຸດຊື່ໆເດ້ ບ່າວກ້ອງເປັນສາວລາວເດ້ ສົມມຸດ ຢາກໄດ້ເງິນບ່າວໄທນີ້ ຊິເຮັດກົນລະຍຸດແນວໃດເນາະ? ເຂົາຕິດຕໍ່ມາສາມສີ່ຄົນ ຖ້າເຮົາລຽກເກັບເງິນນຳເຂົານີ້ ສົມມຸດເດືອນລະຈັກຄົນລະພັນນີ້ ມັນກໍໄດ້ແຫຼະ ສາມສີ່ພັນແຫຼະພີ່ນ້ອງ ຫຼື 10 ຄົນນີ້ແຮ່ງໄດ້ຫຼາຍນະ ບັດນີ້ມັນມີກົນລະຍຸດ ມັນມີແຜນມັນ ມັນມີແຜນມັນເດ້ພີ່ນ້ອງ. ນີ້ແຫຼະ ບ່າວກ້ອງກໍຢາກບອກພໍ່ແມ່ພີ່ນ້ອງຄົນໄທຫັ້ນແຫຼະ ສ່ວນມາກກໍຢາກບອກອັນໜຸ່ມໄທຫັ້ນແຫຼະພີ່ນ້ອງ ຄົນທີ່ສູງອາຍຸຫັ້ນແຫຼະ ສ່ວນມາກຢ່າເພິ່ງໄປຫຼົງຄາລົມເຂົາເນາະພີ່ນ້ອງເນາະ. ພໍຫຼົງຄາລົມເຂົາແລ້ວ ຕິດອອມລອມແລ້ວມັນຊິອອກຍາກ ບັດນີ້ອອກຍາກຍ້ອນຫຍັງ? ເຮົາໄດ້ລົງທຶນໄປແລ້ວ ແມ່ນຫຍັງພີ່ນ້ອງ? ຄືພໍ່ໃຫຍ່ອັນໜຶ່ງນະ ທີ່ບ່າວກ້ອງໄດ້ເອົາລົງໃຫ້ພີ່ນ້ອງຟັງ ນ້ອງເບິ່ງນະ ຕິດອອມລອມເລີຍພີ່ນ້ອງ. ລາວກໍ ໂອ້ ວ່າຈະມາຕາຍຢູ່ປະເທດລາວ ໄດ້ມາລັກກັບສາວລາວ ຈະໄມ່ໄປໄຫນເລີຍ ຈະມາໃຊ້ຊີວິດທີ່ລາວ ລາວເວົ້າຈັ່ງຊີ້ໃດ໋. ຍ້ອນຄວາມຮັກຄວາມແພງເຂົາຈິງໆ ນີ້ແຫຼະ. ຍ້ອນວ່າຄົນແຕ່ກີ້ນະພີ່ນ້ອງ ເຂົາຈະເອົາຄວາມຊື່ສັດມາເປັນທີ່ຕັ້ງ ຄົນແຕ່ກີ້. ຄົນສະໄໝນີ້ບັດ ມັນມີຫຼ່ຽມມີຫຍັງເນາະ ຄົນຊື່ສັດມັນບໍ່ຄ່ອຍມີພີ່ນ້ອງເອີຍ ມັນໜ້ອຍແຮງ. ເພາະວ່າທຸກມື້ນີ້ຄົນເຮົາມັນຫາແຕ່ຜົນປະໂຫຍດ ມັນມີຜົນປະໂຫຍດມາກ່ອນເລີຍ ມັນຈັ່ງເວົ້ານຳເຮົາໄດ້ພີ່ນ້ອງເອີຍ. ທຸກຄົນແຫຼະເນາະພີ່ນ້ອງເນາະ ຢາກຝາກເຕືອນກັນ ຖ້າບໍ່ມີຜົນປະໂຫຍດ ບໍ່ມີໃຜຢາກມາເວົ້ານຳພີ່ນ້ອງເອີຍ. ທຸກຄົນມັນມີຜົນປະໂຫຍດເດ້ ເຂົາຈັ່ງມາເວົ້ານຳເຈົ້າເນາະພີ່ນ້ອງເນາະ. ຄືບ່າວໄທກໍໄດ້ ເຂົາມີແນວຢາກໄດ້ນຳເຈົ້າແຫຼະ ເຈົ້າເຖົ້າປານນັ້ນ ເດັກນ້ອຍເຂົາຊິໄປຫາເວົ້ານຳເຈົ້າເຮັດຫຍັງ ແມ່ນບໍ່ແລະ? ອັນນີ້ບ່າວກ້ອງຢາກມາເຕືອນພໍ່ແມ່ພີ່ນ້ອງ ຢາກມາເຕືອນບ່າວໄທຫັ້ນແຫຼະເນາະ. ຄວາມຮັກຄວາມແພງນະມັນດີຢູ່ດອກເນາະພີ່ນ້ອງເນາະ ແຕ່ວ່າໃຫ້ຮັກແພງໃນທາງທີ່ແບບ ໃນຄວາມທີ່ແບບຊື່ນຊົມ ຊື່ນຊອບ ບໍ່ແມ່ນວ່າມັກແລ້ວກໍຫວັງຢາກໄດ້ເຂົາ. ສົມມຸດໄດ້ເຂົາໄປ ສູ້ເຂົາບໍ່ໄດ້ ເຮັດເຂົາບໍ່ໄດ້ ຊິແງບໆໆ ແນວນັ້ນບໍ່ໄດ້ເນາະພີ່ນ້ອງເນາະ. ມັນຕ້ອງມີເຮັດວຽກເຮັດງານ ມັນຕ້ອງມີການທຳມາຫາກິນ. ຖ້າເຈົ້າມີເງິນມີຄຳມາຢູ່ແລ້ວ ແລ້ວກະມີອາຊີບຮອງຮັບຢູ່ແລ້ວ ລ້ຽງເບິ່ງລ້ຽງເກືອເຂົາໄດ້ຢູ່ແລ້ວ ອັນນັ້ນຄືອີກຢ່າງໜຶ່ງເດີພີ່ນ້ອງ. ຖ້າວ່າເຈົ້າມາແລ້ວເຈົ້າຊິມາເຮັດຄືບ່າວກ້ອງນີ້ ມາຢູ່ຄືບ່າວກ້ອງນີ້ ເຮັດວຽກເຮັດງານ ໄປໄຮ່ໄປສວນ ຖືຈົກຖືຈອບ ຖືພ້າຖືສຽມ ໄປໄຮ່ໄປສວນນີ້ຊິຍາກໃດ໋ພີ່ນ້ອງເອີຍ. ແຕ່ວ່າເຈົ້າຫຼົກກ້າໄດ້ຈັກມັດ ເຈົ້າໄຖນາໄດ້ບໍ່ຫັ້ນນະ ເຂົາຊິຖາມແນວນີ້ໃດ໋ ຄັນວ່າຢູ່ຕາມຊົນນະບົດນະພີ່ນ້ອງເອີຍ. ເອົາຈັ່ງຊັ້ນໄດ໋ພີ່ນ້ອງເອີຍ. ຖ້າວ່າຢູ່ໄປແລ້ວເຮັດຫຍັງບໍ່ໄດ້ ແນວນັ້ນເຂົາຊິຫາລາຍປະເຈົ້າແຫຼະ ຢ່າງໜ້ອຍເຂົາຊິຫາວິທີມາສົ່ງເຈົ້າແຫຼະນະ. ຄັນເຈົ້າເບິດຜົນປະໂຫຍດຍາມໃດ ເຂົາກໍໄລ່ເຈົ້າເມືອແຫຼະເນາະພີ່ນ້ອງເນາະ. ນີ້ແຫຼະ ໃຫ້ລະມັດລະວັງດີໆ ຢ່າໃຫ້ພາບລວງຕາມັນຫຼອກເຈົ້າໄດ້. ຢ່າໃຫ້ວ່າເຂົາງາມ ເຂົາເປັນຕາແພງ ເຂົາຊື່ ເຂົາຊິບໍ່ມີພິດມີໄພ ຢ່າຄິດເນາະພີ່ນ້ອງເນາະ. ຄົນເຮົາມັນເວົ້ານຳເຈົ້າ ມັນອັນນັ້ນ ຢາກໄດ້ ເຈົ້າມີຜົນປະໂຫຍດຕໍ່ເຂົາແຫຼະ. ເອົ້າ ພີ່ນ້ອງເອີຍ ປະມານນີ້ເນາະ. ຄລິບນີ້ເປັນປະໂຫຍດ ພີ່ນ້ອງແຊແລະເຊບໄວ້ເດີພີ່ນ້ອງເດີ.